ທິດນີ້ໃໝ່ໆ ສົດໆຮ້ອນໆກັນເລີຍເນາະ ສຳລັບໜຸ່ມນິກວົງເມໂທລິກເນາະ. ເຈົ້າ. ຫຼາຍໆຄົນອາດຈະຮູ້ຈັກກັນດີ ເພິ່ນເປັນນັກຮ້ອງນຳຂອງຜົນງານເພງພຽງເຈົ້າບໍ່ ເນາະ ການເວລາແບບນີ້ ແລ້ວກໍລ່າສຸດແມ່ນຜົນງານເພງອຳໄວ້ນັ້ນເອງເນາະ. ອອກມາເພງໃດ ຫຼືວ່າປ່ອຍມາເພງໃດນີ້ກໍເປັນກະແສ ຫຼືວ່າດັງເນາະ ເພາະວ່າສຽງເພິ່ນນີ້ເປັນເອກະລັກອີ່ຫຼີ. ແລະເປັນຫຍັງເພິ່ນຈຶ່ງມີປະເດັນເນາະ ຫຼືວ່າເປັນອີ່ຫຍັງເພິ່ນຈຶ່ງມີຂ່າວຮ້ອນແຮງໃນຕົ້ນອາທິດທີ່ຜ່ານມາເນາະ? ເກີດຫຍັງຂຶ້ນ? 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 ເກີດຫຍັງຂຶ້ນເນາະ? ນີ້ເປັນໝູ່ໃນເຟສບຸກຂອງເພິ່ນເນາະ ໄປຕິດຕາມຂອງເພິ່ນເນາະ. ປາກົດວ່າມື້ວັນຕອນເຊົ້າວັນອັງຄານ ເພິ່ນໄດ້ໂພສຮູບມາເນາະ ຫຼືວ່າຂຽນຄວາມຄິດໃນໃຈວ່າຊັ້ນໆເນາະ ວ່າ ຂ້ອຍນິກເດີເນາະ ທີ່ຢູ່ໃນວົງເມໂທລິກ ຈະບໍ່ເຄື່ອນໄຫວໃນຄ້າຍອິນດີ້ ສາເຫດອິນດີ້ຄວນປັບປຸງ ວ່າຊັ້ນ. ໂອ້ ຖືວ່າເປັນຄຳເວົ້າທີ່ແຮງເນາະ. ນີ້ມັນກໍເຂົ້າໄປເບິ່ງເລີຍເນາະ. ແຄບໄປເລີຍແມ່ນບໍ່? ໃຫ້ທ່ານຜູ້ຊົມເບິ່ງນຳ. ນີ້ເນາະ ແບບວ່າແຄບໄວ້ເລີຍເນາະ ແລ້ວກໍເຂົ້າໄປເບິ່ງຄອມເມັນຕ່າງໆ ຫຼາຍໆຄົນກໍງົງວ່າ ເອົ້າ ເປັນອີ່ຫຍັງ ອ້າຍນິກ ເປັນຫຍັງຄ່ອຍໆລົງກັນ ຫຼືວ່າເປັນສາເຫດອີ່ຫຍັງເນາະ. ແລະໃນມື້ດຽວກັນເນາະ ເປັນຊ່ວງຕອນບ່າຍເນາະ ແລ້ວເພິ່ນກໍໄດ້ອອກມາແກ້ຂ່າວ ຫຼືວ່າມາໂພສໃໝ່ວ່າຊັ້ນຊະເນາະ ວ່າຂ້າພະເຈົ້າ ນິກ ເມໂທລິກ ຂໍຢືນຢັນວ່າຍັງເປັນເມໂທລິກຄືເກົ່າ ຫຼືວ່າຍັງຢູ່ໃນວົງເມໂທລິກຄືເກົ່າເນາະ ຖືວ່າເປັນຄອບຄົວຂອງອິນດີ້ບໍ່ປ່ຽນເນາະ. ຂ້າພະເຈົ້າໄດ້ໂພສໄປມື້ເຊົ້ານີ້ເປັນການເຂົ້າໃຈຜິດ. ເຂົ້າໃຈຜິດເນາະ. ເປັນການເຂົ້າໃຈຜິດພາຍໃນ ເຈົ້າ ຊຶ່ງມີການແກ້ໄຂບັນຫາເປັນທີ່ຮຽບຮ້ອຍແລ້ວ. ຂໍຢືນຢັນວ່າທຸກຢ່າງຍັງເປັນຄືເກົ່າ. ຍັງຄືເກົ່າ. ແລ້ວກໍງົງເລີຍ ຫຼາຍໆຄົນກໍວ່າເນາະ ມັນເກີດຫຍັງຂຶ້ນ? ແລະນິມນີ້ກໍບໍ່ຍອມແພ້ໄດ໋ເນາະ. ແຄບໄວ້ແມ່ນບໍ່? ເນາະ ກໍເຂົ້າໄປເລີຍວ່າມັນເປັນອີ່ຫຍັງ ມັນຕ້ອງມີອີ່ຫຍັງ. ແລ້ວກໍເລີຍເຂົ້າໄປເນາະ ເຂົ້າໄປທີ່ເພຈສາມາດ. ເປັນຈັ່ງໃດ? ອອກມາຊີ້ແຈງຕື່ມຕິ? ແມ່ນແລ້ວເນາະ ເພິ່ນກໍໄດ້ອອກມາຊີ້ແຈງຕື່ມວ່າ ທາງບໍລິສັດສາມາດເນາະ ຕ້ອງຂໍສະແດງຄວາມເສຍໃຈ ແລະ ຂໍໂທດຂໍອະໄພມາຍັງບໍລິສັດອິນດີ້ເນາະ ທີ່ວົງເມໂທລິກນີ້ໄດ້ໂພສຕໍ່ໄປເນາະ ທີ່ວ່າໂພສມື້ເຊົ້ານີ້ເນາະ ທີ່ວ່າໂພສຄຳນັ້ນລົງໄປ. ແມ່ນແລ້ວເນາະ ຂໍໂທດກັບບໍລິສັດອິນດີ້ວ່າຊັ້ນໆ. ແລ້ວສາມາດມາກ່ຽວຫຍັງ? ສາມາດກັບອິນດີ້ກໍເປັນເຄືອຂ່າຍ. ເປັນເຄືອຂ່າຍແບບການຈັດງານບໍ່ ຫຼືວ່າ ເຂົາເຈົ້າເວົ້າງ່າຍໆ ຊື່ວ່າເພິ່ນນີ້ຜິດພາດທາງດ້ານການຈັດຕາຕະລາງວຽກ. ອໍ ເນາະ ໜ້າຈະເຂົ້າໃຈຜິດຫຍັງສັກຢ່າງ. ແມ່ນ ການປະສານງານນີ້ເພິ່ນໄດ້ບອກວ່າ ເຊິ່ງບັນຫາດັ່ງກ່າວນີ້ມີຄວາມຜິດພາດພາຍໃນຂອງບໍລິສັດສາມາດເຮົາເອງເນາະ ດ້ານການປະສານງານທາງດ້ານຕາຕະລາງ. ອໍ ຖືວ່າຈະຈັດຕາລາງບໍ່ລົງໂຕ ແລະ ອາດຈະມີການແບບໃຈຮ້ອນ ແລ້ວກໍວູ່ວາມ ແລ້ວກໍຄີບອດຫຼົງພິມລົງໄປເນາະ. ແຟນຄລັບກໍເລີຍຕົກອົກຕົກໃຈເນາະ ວ່າມັນເກີດຫຍັງຂຶ້ນ. ແມ່ນແລ້ວ ເພາະວ່າເພງຂອງເພິ່ນນີ້ຫາກະຊິປ່ອຍມາໄດ໋. ແມ່ນ ແລ້ວກໍມາມີກະແສຈັ່ງຊີ້ແຮງໆໄປຕື່ມເນາະ ແລ້ວກໍສະຫຼຸບວ່າຈົບເທົ່ານີ້. ແມ່ນ ບໍ່ມີຫຍັງອີກເລີຍ. ຖືວ່າບໍ່ມີຫຍັງເກີດຂຶ້ນ. ໂດຍ ນິມກໍພະຍາຍາມທີ່ວ່າຈະເຄື່ອນເຂົ້າໄປເພຈອິນດີ້ ແຕ່ເພຈອິນດີ້ກໍບໍ່ມີແບບວ່າຄຳຊີ້ແຈງອີ່ຫຍັງຕ່າງໆ ເພາະວ່າແກ້ຂ່າວໄປແລ້ວ. ແມ່ນ ຖືວ່າບໍ່ມີອີ່ຫຍັງເກີດຂຶ້ນເລີຍ. ແຕ່ວ່າຖ້າສົມມຸດວ່າເປັນໄປໄດ້ກໍຢາກຈະໃຫ້ໜຸ່ມນິກອອກມາເວົ້າເນາະ ວ່າມັນເປັນຫຍັງກັນແທ້ ຫຼືວ່າຈະເປັນເລື່ອງລາວທີ່ໄດ້ຂຽນໂພສລົງໄປຫັ້ນ ອາດຈະເປັນແບບການເຂົ້າໃຈຜິດ ການຈັດຕາລາງອີ່ຫຍັງຕ່າງໆ ກໍເປັນໄປໄດ້. ງ່າຍໆເລີຍ ໃຫ້ນິມສະຫຼຸບງ່າຍໆເລີຍ ຄືການເຂົ້າໃຈຜິດເລື່ອງການຈັດຕາຕະລາງເນາະ ເພາະວ່າບໍລິສັດນີ້ ສອງບໍລິສັດນີ້ເຮັດວຽກຮ່ວມກັນວ່າຊັ້ນຊະ ມີການໂພສເຖິງກ້າວກ່າຍເຖິງບໍລິສັດອິນດີ້ ແຕ່ທາງບໍລິສັດສາມາດນີ້ກໍໄດ້ແບບວ່າມາແກ້ຂ່າວໃຫ້.